ທີ່ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ເຄື່ອນໄຫວຊຸກຍູ້ວຽກງານຕາມສາຍຕັ້ງຢູ່ທີ່ເມືອງຊະນະສົມບູນ. ວັນທີ 4 ມີນານີ້, ທ່ານ ຈັນທະບູນ ສີປະເສີດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ ພ້ອມຄະນະ ໄດ້ເຄື່ອນໄຫວລົງຊຸກຍູ້ວຽກງານຕາມສາຍຕັ້ງຢູ່ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຊະນະສົມບູນ ໂດຍມີທ່ານ ບຸນເພັງ ສິລິວັດ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນເມືອງ, ທ່ານ ສອນໄຊ ກໍລະກັນ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ພ້ອມດ້ວຍພະນັກງານລັດຖະກອນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ລາຍງານໃຫ້ຮູ້ວ່າ ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຊະນະສົມບູນ ແມ່ນກົງຈັກການຈັດຕັ້ງໜຶ່ງທີ່ຂຶ້ນກັບຄະນະພັກ, ອົງການປົກຄອງເມືອງ ແລະ ມີພະນັກງານລັດຖະກອນທັງໝົດຫົກທ່ານ, ຍິງສອງທ່ານ. ໃນໄລຍະທີ່ຜ່ານມາ, ໜ່ວຍພັກຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ມີຜົນງານທີ່ພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນ ໄດ້ຮັບນາມມະຍົດເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024, ສຳເລັດການປະເມີນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2025, ໄດ້ສົ່ງພະນັກງານນຳພາຄຸ້ມຄອງຂອງຫ້ອງການໄປຍົກລະດັບສຶກສາຮ່ຳຮຽນທິດສະດີການເມືອງ, ການປົກຄອງໜຶ່ງທ່ານ ແລະ ວຽກງານວິຊາສະເພາະອື່ນໆ. ຕໍ່ຈາກນັ້ນ, ກອງປະຊຸມໄດ້ເປີດກວ້າງໃຫ້ຜູ້ເຂົ້າຮ່ວມມີຄຳເຫັນແລກປ່ຽນລົງເລິກວຽກງານວິຊາການເຊິ່ງກັນແລະກັນ ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ເອກະພາບໃນການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມຂັ້ນແຂວງ ແລະ ຂັ້ນເມືອງ ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ກຳນົດໄວ້. ໂອກາດນີ້, ທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ກໍມີຄຳເຫັນຊຸກຍູ້ ເນັ້ນໃຫ້ຄະນະໜ່ວຍພັກ, ສະມາຊິກພັກ, ຕະຫຼອດຮອດພະນັກງານລັດຖະກອນພາຍໃນໜ່ວຍພັກຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ສືບຕໍ່ເອົາໃຈໃສ່ເຮັດວຽກງານສຶກສາອົບຮົມທາງດ້ານການເມືອງ, ແນວຄິດຢ່າງຕໍ່ເນື່ອງ ແລະ ພ້ອມກັນນຳເອົາເນື້ອໃນຈິດໃຈຜົນສຳເລັດກອງປະຊຸມໃນຄັ້ງນີ້ ໄປຜັນຂະຫຍາຍຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ.